ສະບາຍດີ ສະບາຍດີທຸກຄົນກັນເລີຍເນາະ. ມາເຊົ້າຂອງມື້ນີ້ກໍເປັນມື້ງາມຍາມດີເນາະທຸກຄົນເນາະ, ມາເປີດຮ້ານນ້າສາວ ຢູ່ທີ່ໂຮງຮຽນປະຖົມນ້ຳຖ້ວມໃຕ້ເນາະ ເມືອງນ້ຳບາກ ແຂວງຫຼວງພະບາງ. ມາເປີດຮ້ານຂະໜົມເນາະ, ມາຂາຍຂອງຢູ່ຂອງກິນໃຫ້ນ້ອງນ້ອຍນັກຮຽນ ຫຼານນັກຮຽນເນາະ. ນີ້ຄືຕົວນີ້ເລີຍ ສະຖານທີ່ເນາະ ກໍສະຫວາດສະເຫວີຍດີ. ດຽວຈະໃຫ້ເບິ່ງຮ້ານຕົວນີ້, ຮ້ານຈຳລອງແບບເປີດຂາຍມື້ໜຶ່ງເນາະ, ຂາຍມື້ໜຶ່ງເບິ່ງຊື່ໆວ່າຈະເປັນຈັ່ງໃດເນາະ, ເພາະວ່າມັນກໍມີຢູ່ສາມ ໜຶ່ງ ສອງ ສາມຮ້ານ ແລະ ສີ່ກັບຮ້ານນ້າສາວເນາະ, ສີ່ກັບຮ້ານນ້າສາວ. ຕົວນີ້ເລີຍ ຕົວນີ້ເລີຍ ຮ້ານນີ້ເລີຍ. ອັນນີ້ຈະເປັນ ມາພີ້ລູກ ມາພີ້ກ່ອນ ມາພີ້ກ່ອນ ດຽວພໍ່ຖ່າຍກ່ອນ. ຂອບໃຈເຂົາເຈົ້າແດ່ເດີ. ອັນນີ້ແມ່ຄ້າ ແມ່ສາວ. ອັນນີ້ເປັນຮ້ານຈຳລອງເນາະ, ມາຂາຍຈຳລອງຈັກສີ່ຫ້າມື້ເນາະ. ເປັນຮ້ານທີ່ພີ່ນ້ອງ ແຕ່ເຂົາເຈົ້າມີເຄື່ອງຢູ່ຫັ້ນນະເນາະ, ມາຂາຍເອົາມື້ ແລ້ວກໍຊິໄປຕັ້ງຢູ່ຫັ້ນເນາະ, ຈະຕັ້ງຢູ່ຈຸດນັ້ນ ຈຸດໄດ້ຂາຍດີເດ້ ຈຸດນັ້ນນະເນາະ. ໄປຕັ້ງຢູ່ຈຸດນັ້ນ ຈຸດທີ່ມີຕົ້ນໝາກຍົມເນາະ, ກໍພໍດີໃກ້ໆເລີຍ, ພໍດີໃກ້ໆກັບອັນປະຕູທາງເຂົ້າເລີຍ. ເນາະ ເຫັນບໍ່ ໝາກຍົມເນາະ, ຕົ້ນໝາກຍົມຢູ່ຫັ້ນເລີຍ ແລ້ວກໍໃກ້ກັບປະຕູທາງເຂົ້າຢູ່ພຸ້ນເນາະ. ກໍຖືວ່າເປັນທຳເລທີ່ດີ ເພາະວ່າຕອນແລງມານີ້ມັນຈະແດດມັນຈະຢູ່ເບື້ອງນີ້ໄດ໋ທຸກຄົນເນາະ, ມັນຈະແດດສ່ອງ ແລ້ວພໍດີຮ້ານບັງເລີຍເນາະ, ໜ້າຮ້ານນີ້ກະສະຫວາດສະເຫວີຍເລີຍແຫຼະ. ໃຫ້ມິ້ນໄປຊື້ກັນເລີຍລະລູກ, ມາລູກໄປຊື້ຮ້ານເລີຍ. ເອົາກິນ ສົ້ມຫວາ ໝາກເຂືອ ໝາກສີດາ ກິນໝາກສີດານະ. ເອົາໃຫ້ນ້ອງນະແມ່ລູກ, ແມ່ນລູກຊື້ແລ້ວຫວາ? ບໍ່ຊື້ແລ້ວບໍ່ຕ້ອງເອົາໄດ໋. ເອົາ ເປັນຖົງລະພັນ. ເຮັດຊ່ອຍ ເຮັດຊ່ອຍນ້າສາວກ່ອນ. ຕອນຍັງບໍ່ທັນໄດ້ເຂົ້າຫ້ອງເດີ. ໂອ້ຍ ໂອ້ຍ ໂອ້ ໂທ້ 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 ມີແຕ່ຫຼານຊິມາເອົາໝົດແລ້ວນີ້ ມື້ນີ້ເນາະ. ໄດ້ອອກ ຜູ້ໃດມາຊື້ຮ້ານນີ້ນີ້ ໄດ້ອອກທີວີເລີຍເດີ ນີ້ເດີ ນີ້ ຖ່າຍທອດສົດເລີຍນີ້. ພໍ່ແມ່ເຫັນໝົດເລີຍແຫຼະ. ຕອນນີ້ກໍເວລາ 7 ໂມງກວ່າເນາະ 7 ໂມງກວ່າ ກະແບບຕາເວັນກໍຍັງບໍ່ຂຶ້ນເທື່ອທຸກຄົນ. ຕາເວັນຂຶ້ນທາງພີ້ເດີ ຕາເວັນ. ແລ້ວດຽວເຮົາມາເບິ່ງສະຖານທີ່ຊິຕັ້ງຮ້ານເບິ່ງກ່ອນເດີ. ກໍຊິປະມານນີ້ເລີຍເນາະ, ສະຖານທີ່ທີ່ຕັ້ງຮ້ານນີ້ປະມານນີ້ເລີຍ. ເນາະ ຕົວນີ້ເລີຍສະຖານທີ່ຈະຕັ້ງຮ້ານຂອງເຮົານະ, ຮ້ານນ້າສາວເພິ່ນຢູ່ພີ້ເລີຍ. ເບິ່ງທຳເລກັນດີໆກ່ອນທຸກຄົນເນາະ. ຫຼາຍ ເພາະສະນັ້ນນີ້ເນາະ ເຮົາມຸງມາເບື້ອງນີ້ ມັນຈະຮົ່ມຕາມທາງເລີຍ. ມັນກະພໍດີເລີຍທຳເລເນາະທຸກຄົນເນາະ. ປະມານນີ້ແຫຼະ. ຢູ່ກະເລີອີຫຼ້າເດ້ ໄປກະເລີຊິ. ໂອ້ຍ ສະເບິ່ງເອົາເລີຍສະຫວ່າງບໍ່. ໂອ້ ເຂົ້າຫ້ອງໄດ້ລະບໍ່ລະ? ມາຮຽນທຸກມື້ເດ້ນີ້ນະ ມື້ວານນີ້ກໍມານະ ມາພັດວ່າໄປກິນອັນເຂົາເຈົ້າເປົ່າ ອັນນ້ຳເຂົາເຈົ້າເປົ່າໄດ້ເມືອ. ເນາະ ຂອບໃຈເດີສຳລັບທຸກຄົນທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ພົບກັນໃໝ່ຄລິບໜ້າ ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງແຮງໃຈໃຫ້ກັບບ່າວແຟງເນາະ. ນຳສິ່ງດີໆ ພາບບັນຍາກາດດີໆ ມາຝາກມາຕ້ອນຢູ່ທີ່ຊ່ອງແຟກຈີຂອງພວກເຮົາ ໃຫ້ທຸກຄົນໄດ້ຊົມກັນໃນຄັ້ງໃໝ່ເນາະ. ໄປກ່ອນ ຝາກຮ້ານເດີເນາະ ຢູ່ໂຮງຮຽນປະຖົມນ້ຳຖ້ວມໃຕ້ເນາະ ເມືອງນ້ຳບາກ ແຂວງຫຼວງພະບາງເນາະ. ແລ້ວຈະໄປຕັ້ງຮ້ານຢູ່ພຸ້ນ ຕັ້ງຢູ່ທຳເລດີເລີຍເນາະ ຕັ້ງເບື້ອງນັ້ນເລີຍ ຄັກ.